ໃນວັນທີ 9 ພຶດສະພາ 2025 ນີ້ ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍທໍລະນີສົງສ້າງວັດ ສັດທາຖວາຍຈາກຄອບຄົວຂອງທ່ານ ສົມບູນ ເນຕິບັນດິດ ແລະ ທ່ານນາງ ຂັນກາບ ກິດຕິສັກ ເຈົ້າຂອງດິນ, ໂດຍການເປັນປະທານຝ່າຍສົງຂອງພະອາຈານໃຫຍ່ ມະຫາຄຳ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມີຄະນະພະສົງຈາກຄະນະບໍລິຫານງານພຸດທະສາສະໜາສຳພັນສູນກາງນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງເຂົ້າຮ່ວມ. ສ່ວນຝ່າຍຄາລະວາດເຂົ້າຮ່ວມເປັນປະທານໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ, ມີຕາງໜ້າຈາກຄະນະປະຈຳສູນກາງແນວລາວສ້າງຊາດ, ຄອບຄົວການນຳພັກລັດ, ອຳນາດການປົກຄອງບ້ານ ແລະ ປະຊາຊົນຊາວພຸດ, ສິດສານຸສິດທີ່ມີຄວາມເຫຼື້ອມໃສສັດທາໃນພະພຸດທະສາສະໜາເຂົ້າຮ່ວມຢ່າງຫຼວງຫຼາຍ. ພາຍໃນງານໄດ້ມີພິທີກຳທາງສາສະໜາ ແລະ ກ່າວລາຍງານພ້ອມມອບດິນຈາກເຈົ້າຂອງ ຄືຄອບຄົວຂອງທ່ານ ສົມບູນ ເນຕິບັນດິດ ແລະ ທ່ານນາງ ຂັນກາບ ກິດຕິສັກ ໃນເນື້ອທີ່ດິນ 7,000 ຕາແມັດ ໃຫ້ກັບອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອນຳໃຊ້ເປັນດິນທໍລະນີສົງ, ສ້າງເປັນວັດ, ສະຖານປະຕິບັດທຳ ແກ່ພະສົງສາມະເນນ ແລະ ຊາວພຸດທະສາສະນິກະຊົນ, ເຊິ່ງຄອບຄົວທີ່ຖວາຍດິນໄດ້ໃຫ້ສຳພາດຕໍ່ກັບສື່ມວນຊົນວ່າ ດິນຕອນດັ່ງກ່າວນີ້ແມ່ນເປັນດິນໄດ້ມາຈາກນ້ຳພັກນ້ຳແຮງຂອງຄອບຄົວ, ເຊິ່ງກ່ອນຖວາຍໃຫ້ວັດແມ່ນເຄີຍໃຊ້ເຮັດທຸລະກິດຫຼາຍຢ່າງ, ໂດຍສະເພາະແມ່ນເຮັດກະສິກຳ, ຟາມລ້ຽງສັດ, ທຸລະກິດຂອງຄອບຄົວ, ເຊິ່ງສາເຫດ ແລະ ປັດໄຈທີ່ທາງຄອບຄົວຂອງເພິ່ນຖວາຍດິນຕອນນີ້ໃຫ້ແກ່ວັດ ກໍຍ້ອນວ່າມີຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ມີຄວາມຕັ້ງໃຈຢາກຈະໃຫ້ສະຖານທີ່ແຫ່ງນີ້ກາຍເປັນວັດ, ເປັນບ່ອນປະຕິບັດທຳ ແລະ ເປັນສະຖານທ່ອງທ່ຽວທາງວັດທະນະທຳ, ເປັນສູນລວມຈິດໃຈຂອງຊາວພຸດ, ເຊິ່ງໄລຍະຜ່ານມາກໍເຄີຍຖວາຍຕອນໜຶ່ງໃຫ້ເປັນດິນທໍລະນີສົງແລ້ວ. ປັດຈຸບັນສ້າງເປັນວັດປ່າດວງຕາ ຢູ່ບ້ານນາຊອນ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຄອບຄົວຂອງຂ້າພະເຈົ້າເນີ້ຍມີຄວາມຍິນດີ ແລະ ກໍປື້ມຈິດປື້ມໃຈຫຼາຍເນາະ ຈະໄດ້ມີການຖວາຍດິນເນາະ ເພື່ອໃຫ້ທໍລະນີສົງ ແລະ ກໍດິນຕອນດັ່ງກ່າວເນີ້ຍ ຖືວ່າເປັນຂ້າພະເຈົ້າໄດ້ມາຈາກນ້ຳພັກນ້ຳແຮງຂອງຄອບຄົວເນາະ ແລະ ກໍຖືວ່າໄດ້ມອບດິນເພື່ອໃຫ້ເປັນທໍລະນີສົງ ແລະ ກໍຂໍໃຫ້ສະຖານທີ່ແຫ່ງນີ້ເນາະ ກໍເປັນສະຖານທີ່ທີ່ວ່າພຸດສາສະໜາທັງຫຼາຍເນາະ ຈຶ່ງມາຊ່ວຍກັນພັດທະນາເນາະ ໃຫ້ເປັນວັດ ແລະ ກໍເປັນສະຖານທີ່ທ່ອງທ່ຽວທາງພະພຸດທະສາສະໜາເນາະ. ສຳລັບດິນຕອນນີ້ແມ່ນຖວາຍ ແລະ ມອບໃຫ້ພະອາຈານ ລິນ ສຸຈິດໂຕ ເປັນອົງນຳພາພັດທະນາສ້າງຕັ້ງເປັນວັດ, ເປັນບ່ອນປະຕິບັດທຳ ແລະ ສ້າງໃຫ້ກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳ ເພື່ອຕ້ອນຮັບນັກທ່ອງທ່ຽວ, ຊາວພຸດທະສາສະນິກະຊົນ ໄດ້ມາທ່ຽວຊົມ ແລະ ຮ່ວມປະຕິບັດສິນ, ປະຕິບັດທຳຢູ່ສະຖານທີ່ແຫ່ງນີ້, ໂດຍຈະໃສ່ຊື່ວ່າ ວັດປ່າບຸນນະລິນນາຄາລາມ. ການຖວາຍດິນຄັ້ງນີ້ກໍຄືຖືວ່າເປັນບຸນເປັນກຸສົນ ໄດ້ສ້າງວັດສ້າງວາ. ວັດກໍຄືສະຖານທີ່ເປັນສູນລວມຈິດໃຈຂອງພຸດທະສາສະນິກະຊົນທັງຫຼາຍ, ເປັນສູນລວມຂອງພະສົງສາມະເນນ ຫຼືວ່າຄົນທີ່ມີຈິດສັດທາໃນພະພຸດທະສາສະໜາ, ເປັນບ່ອນເຜີຍແຜ່ຫຼັກທຳຄຳສອນພະພຸດທະເຈົ້າ. ໂດຍສະເພາະເຂົ້າວັດເຂົ້າວາແລ້ວ ຖ້າຜູ້ໃດມາສວດມົນຖືສິນປະຕິບັດທຳ ສຶກສາຫຼັກທຳຄຳສອນພະພຸດທະເຈົ້າ ກໍຈະເອົາຕົນເອງນັ້ນໃຫ້ພົ້ນຈາກວັດຕະສົງສານ. ກໍຄືເຈົ້າພາບເຈົ້າສັດທາໄດ້ຖວາຍ. ການຖວາຍດິນນີ້ບໍ່ແມ່ນມີແຕ່ສະໄໝນີ້, ສະໄໝຄັ້ງພຸດທະການກໍມີ ຄືອະນາຖະບິນທິກະເສດຖີ ຫຼືວ່າພະເຈົ້າພິມພິສານໄດ້ຖວາຍທີ່ດິນເປັນທໍລະນີສົງ ຖວາຍໃຫ້ກັບພະພຸດທະເຈົ້າ ກໍມີໃນພະໄຕປິດົກ. ກໍຖືວ່າເປັນບຸນເປັນກຸສົນ ໃນຄັ້ງໜຶ່ງໃນຊີວິດທີ່ໄດ້ອອກຕົນຍາດໂຍມທີ່ມີຈິດສັດທາໄດ້ຖວາຍທີ່ດິນ ກໍອະນຸໂມທະນາສາທຸບຸນກັບເຈົ້າພາບເຈົ້າສັດທາເນາະ. ສຳລັບບັນຍາກາດໃນການທຳບຸນພິທີຖວາຍທໍລະນີສົງຄັ້ງນີ້ ແມ່ນເຕັມໄປດ້ວຍສິດສານຸສິດຈາກທັງໃກ້ ແລະ ໄກ, ລວມໄປເຖິງຊາວພຸດທີ່ສັດທາເດີນທາງມາຈາກປະເທດເພື່ອນບ້ານເຂົ້າຮ່ວມຢ່າງຫຼວງຫຼາຍ ທີ່ມາຮ່ວມກັນທຳບຸນຊ່ວຍສ້າງສາວັດວາອາຮາມ ເພື່ອພັດທະນາໃຫ້ເປັນບ່ອນປະຕິບັດທຳ, ກໍຄືສືບຕໍ່ໃນພັດທະນາອົງການພຸດທະສາສະໜາໃຫ້ຈະເລີນຮຸ່ງເຮືອງຕະຫຼອດໄປ, ໂດຍສະເພາະສະຖານທີ່ແຫ່ງນີ້ຈະກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳ ເພື່ອດຶງດູດເອົານັກທ່ອງທ່ຽວເຂົ້າມາທ່ຽວເມືອງນາຊາຍທອງໃຫ້ຫຼາຍຂຶ້ນໃນອະນາຄົດ.